ພິ່ນກໍໄປທາງນີ້ຄືກັນ. ໄປ ໃຈ ມັນຢາກອຽດເອີຍ ມັນຢາກອຽດເອີຍ. ສະບາຍດີ ມື້ນີ້ນາຍຈາມາເບິ່ງສວນລຳໄຍ ສວນໝາກເງາະເດີ ພາທຸກຄົນມາເບິ່ງເດີ ເພາະວ່າຢາກຮູ້ວ່າໝາກເງາະນີ້ອອກດອກແລ້ວບໍ່ ເພາະວ່າປີນີ້ຄືວ່າອອກໄວແທ້. ມື້ນັ້ນນາຍຫັ້ນຂຶ້ນໄປຮອດຍ່ານເທິງເນາະ ໄປວຽກແນວອື່ນ ຄືວ່າເຫັນເປັນດອກແລ້ວ ບໍ່ແມ່ນຮູ້ວ່າຊິຍ່າງໄປເບິ່ງແລ້ວວ່າອອກດອກແທ້ໆເນາະ. ແຕ່ລະປີນີ້ ສວນໝາກເງາະຂອງນາຍນີ້ ເດືອນ 2 ແລ້ວຈຶ່ງເປັນດອກ. ອັນນີ້ນີ້ແມ່ນມັນ ແຕ່ວ່າດຽວນີ້ນີ້ຊິພາທຸກຄົນມາເບິ່ງວ່າອອກແທ້ບໍ່ເນາະ. ໄປ ພາກັນໄປເບິ່ງນຳກັນເລີຍເນາະ ເຂົ້າໄປໃນນຳກັນເລີຍ. ອ້ອຍເນາະ ເອົາມາໃສ່ໄວ້ກອງກົກນີ້ ເອົາໃສ່ຮົ່ມ ເພາະວ່າບາດບໍ່ມີຝົນເນາະ ບໍ່ມີຝົນລະ ມັນຈະໄດ້ຊຸ່ມໄວ້ ລະກຳລັງເບິ່ງເນາະ ຄືວ່າອອກດອກແທ້. ໂຕນີ້ກໍອອກ ບ່ອນນີ້ຈະແມ່ນສວນຢາງພາລາເນາະ ອັນຢູ່ໃນນີ້ລະແມ່ນສວນໝາກເງາະ. ໂອ້ ໂຕນີ້ກໍເປັນ ໂຕນີ້ກໍເປັນດອກລະ ກຳລັງຈໍເນາະ ຄືວ່າຍັງບໍ່ເປັນເທື່ອວ່າຊັ້ນ. ກຳລັງແຕ່ງດອກແທ້ໆແລ້ວເນາະ ຖືວ່າປີນີ້ເປັນໄວ ຂອງແຕ່ລະຄົນຍາມນີ້ກໍເປັນບໍ່ເນາະ. ນີ້ ຢູ່ເທິງນະເປັນຫຼາຍ ກຳລັງແຕ່ງດອກຫຼາຍ. ເຮົາຈະໄປເບິ່ງແຕ່ລະບ່ອນເນາະ ແຕ່ລະຕົ້ນ ເພາະວ່າອາດຈະ ບາງຕົ້ນກໍອາດຈະບໍ່ອອກເທື່ອ. ອັນນີ້ປີກາຍກໍເປັນຫຼາຍ ແຖວນີ້ປີກາຍກໍເປັນຫຼາຍ. ກຳລັງເລີ່ມແຕ່ງເນາະ ໃນໂຕນີ້ກໍແຕ່ງດອກລະ ຖືວ່າແຕ່ງດອກເກືອບໝົດທຸກຕົ້ນລະນະ. ປີນີ້ຕົ້ນງາມຫຼາຍ ຂຽວຫຼາຍ. ອັນນີ້ກໍບໍ່ໄດ້ໃສ່ຢາໃສ່ຫຍັງເດີ ອັນນີ້ນະ ເພາະວ່າ ອັນເຮົາມາເຮັດແຕ່ຫົວປີເນາະ ໄດ້ມາຕັດອັນນີ້ນີ້ແຕ່ຕອນເດືອນ 10 ຕັດຊຸມໃສ່ຕົ້ນ. ນີ້ ໂຕນີ້ກໍເປັນ ແຕ່ລະຕົ້ນນີ້ເລີ່ມເປັນດອກຫຼາຍເລີຍເນາະ ຕົ້ນດຳຫຼາຍ. ນີ້ ອັນນີ້ກໍກຳລັງຈໍເນາະ ກຳລັງຈໍດອກ ດອກຢາກ ອັນນັ້ນ ດອກໝາກເງາະເນາະ. ຕອນທຳອິດຫາເປັນນະ ຢ້ານດຳໆໜ້ອຍໜຶ່ງ ເພາະວ່າອອກມາຍາວໜ້ອຍໜຶ່ງ ແລ້ວກໍຈະຄ່ອຍເປັນສີດອກ ເປັນດອກເຫຼືອງໆນ້ອຍໆເນາະ. ຕົ້ນກໍອຸດົມສົມບູນຂະໜາດນະ. ອັນນີ້ໃບນີ້ເປັນອັນນີ້ໝົດລະ ໃບດຳເນາະ ດຳຂຽວງາມ. ພາມາເບິ່ງແຈນີ້ເນາະ. ຕົ້ນໃດກໍກຳລັງຈໍດອກ. ເປັນສີຂຽວໝົດເລີຍ. ຈະພາທຸກຄົນໄປໂລະໝົດສວນເລີຍເນາະ ໂລະຂຶ້ນໄປຮອດຍ່ານເທິງເລີຍ. ສວນໃນນີ້ຢາກຊັນແດ່ເດີ ເພາະວ່າເຮົາບໍ່ມີດິນພຽງເນາະ ຢູ່ລາວເນາະ ສ່ວນຫຼາຍເຮັດກໍບໍ່ມີບ່ອນພຽງຫຼາຍ ມີແຕ່ບ່ອນຊັນໆຊີ້ແຫຼະ. ຊັນໆຊີ້ເຮົາກໍຂຸດອັນໝໍ້ກົກນີ້ນະ ພວກຂ້ອຍກໍຂຸດອ້ອມເນາະ ກວ້າງໆ ບ່ອນເທິງໃຫ້ມັນພຽງໆ ແລ້ວກໍຕັດນີ້ ວິທີຕອນເນາະ ໂຕງ່າແບບນີ້ເນາະ ງ່າແບບນີ້ນີ້ເຮົາຕອນອອກໝົດເລີຍ. ໂຕໃດຢູ່ໃນເນາະ ຢູ່ຮົ່ມໃນເນາະ ເຮົາຕັດອອກໝົດເລີຍ ເພາະວ່າຄັນຖ້າຍອດມັນໃບມັນຊິບໍ່ຮອດແສງແດດເນາະ ຖືກແສງສະຫວ່າງຫຍັງ ກໍຈະບໍ່ເປັນໝາກ ເປັນໝາກກໍຢາກສົ້ມເນາະ ບໍ່ຢາກແຊມເນາະ ສີກໍບໍ່ງາມ ເຖິງຈະແດງກໍ ແດງບໍ່ງາມເນາະ ຢາກອອກຂຽວເນາະ. ຄັນຖ້າວ່າຖືກແສງແດດແສງສະຫວ່າງແລ້ວກະ ໝາກກໍງາມ ໝາກກໍແຊບ ຫວານດີ. ງາມມາກເລີຍ. ອັນນີ້ນີ້ຕົ້ນກ້ວຍປ່າເນາະ ນີ້ເນາະ ຍັງບໍ່ໄດ້ຕັດ ເພາະວ່າມື້ນັ້ນກໍໄດ້ມາຮັກສາມາຕັດແລ້ວ ເພາະວ່າເປັນດອກເລີຍເນາະ. ໄດ້ມາບົວລະບັດຮັກສາໃສ່ນຳຕົ້ນໝາກເງາະແລ້ວ ຢາກເຮັດໃຫ້ໄດ້ຜົນຫຼາຍເນາະ ເຮົາກໍຕ້ອງໄດ້ຮັກສາໃສ່ໃຈ. ໃບຕົວໃດກໍຂຽວຄືກັນໝົດເລີຍ. ອໍ ຈອນ ນີ້ໝາກເງາະສຸກໜ່ວຍໜຶ່ງ ສີແດງຢູ່ເທິງນີ້ເດີ. ມີໜ່ວຍໜຶ່ງແດງໆຢູ່ເທິງນີ້ ກຳລັງຈະຂຶ້ນໄປເອົາເດີ. ນີ້ ໂອ້ຍ ເຮັດແນວໃດເອົາໄດ້ ນີ້ແດງໆຢູ່ພຸ້ນເດ້. ໂອ້ ສີດຳມາກ ພໍດີເຫັນເນາະ. ຈະຂຶ້ນໄປເອົາກ່ອນ. ເອົາໃຫ້ມັນໄດ້. ຢູ່ໜ້າໄດ້ແລ້ວວະ. ເບິ່ງຢູ່ປ່າພຸ້ນ. ເປັນໄງ ປ່ຽນວິທີ. ຫັກເລີຍດູຊັ້ນນະ. ຂຶ້ນໄປ ຂຶ້ນໄປ ຕົກກົກໄມ້. ຍ່າງຂຶ້ນເອົາ ງັດຂຶ້ນເອົາແມ່ ຈະງັດລົງໃຫ້ນີ້ ມາເອົາໄມ້ໃຫ້. ນີ້ເນາະ ເປັນໝາກເງາະ ເປັນໄນເດັດເມື່ອກີ້. ນີ້ ຕົວນີ້ກໍອອກແລ້ວເນາະ ດອກນະ ອອກໝົດແລ້ວ. ນີ້ ຕົວນີ້ອອກແລ້ວເນາະ ກໍພາມາເບິ່ງເນາະ ຢູ່ນີ້ອອກຫຼາຍລະ ຖືວ່າສົມບູນດີປີນີ້. ນີ້ ມາມໍເນາະ ມາເບິ່ງເນາະ ນີ້ ກຳລັງແຕ່ງດອກໝົດແລ້ວ. ດີໃຈ ປີນີ້ງາມຫຼາຍເດີ. ສ່ວນໃຫຍ່ຈະເປັນແບບນີ້ເດີ ມີຜານີ້ເນາະ ຜາໃຫຍ່ໆ ຍາວໆ ເນາະ. ອັນຕົວນີ້ນີ້ ເຮົາເຫັນໜ້ອຍໜຶ່ງນີ້ ເພິ່ນວ່າຜາແກ້ວເນາະ. ຕົວນີ້ ຕົວສູງໆ ນີ້ຊື່ວ່າຜາເທິງ. ແລ້ວຕົວນີ້ ອັນນີ້ຍາວຫຼາຍເດ້ ຕົວນີ້ຍາວໄປພຸ້ນ ລາວຊື່ວ່າຜານາງ. ອັນເຫັນເປັນຢູ່ລຸ່ມນີ້ແມ່ນສວນຢາງພາລາຂອງໃນເນາະ ຢູ່ໃນນີ້ກໍຈະມີຢາງພາລາຫຼາຍຢູ່ ອອກຫຼາຍຢູ່. ລາວພາມາເບິ່ງເດີ. ອັນນີ້ໝາກເງາະນີ້ ງາມໆ ຊິເລີຍ ອຸດົມສົມບູນນີ້ລະ. ປ່ອຍຫຍ້າແບບນີ້ ຫຍ້າຈະຫ່າງໆ ເລີຍເນາະ ງາມຫຼາຍ. ເທິງນີ້ກໍແມ່ນໝົດ ຂຶ້ນໄປຮອດເທິງໆ ພຸ້ນນະ. ແຕ່ວ່າເວລາມາເອົາອັນນີ້ກໍຂົນລົງ ສ່ວນຫຼາຍເກັບໃສ່ແຕ່ງແລ້ວກໍແບກລົງໄປເນາະ. ງາມຫຼາຍ. ບັດນີ້ເລາະມາທາງບ່ອນນີ້ເນາະ ສວນກວ້າງລະ ມັນຊັນຈ້ະ. ຫຍ້ານີ້ກໍບໍ່ຖືກຫຼາຍດອກ ມັນເປັນແບບນີ້ເນາະ ຢູ່ມໍ່ຕົ້ນ ອັນນີ້ຢູ່ຫ່າງຢູ່ໄກໜ້ອຍໜຶ່ງ ບໍ່ເປັນຫຍັງ ບັດນັ້ນເຮົາຄ່ອຍຖາງນຳຫຼັງກໍໄດ້. ທຸກຕົ້ນໝົດເນາະ ໃນເຮັດແບບນີ້ໝົດທຸກຕົ້ນເລີຍ ຕັດມາຊຸມໄວ້ຕົ້ນ ຊ່ວງແລ້ວຝົນແດ່ນີ້. ໂອ້ຍ ໄປຫຍັງມາທອງແດງ ລູກໄກ່ເດ້ທອງແດງ. ໂຕນີ້ຊື່ທອງແດງເນາະ ເປັນລູກຊາຍຂອງໂຕນີ້ ໂຕນີ້ຊື່ວ່ານ້ອງບີ. ອັນນີ້ກໍໄດ້ລູກຫຼາຍເທື່ອແລ້ວເນາະ ໂຕນີ້ນີ້ໃຊ້ໄດ້ຢູ່ 8 ປີແລ້ວ ໄດ້ລູກປີໜຶ່ງສອງເທື່ອພຸ້ນ. ເອົາໄປເຮັດໝັນ ຢາກໄປເຮັດໝັນຢູ່ ແຕ່ວ່າດີຕົນມາ ຈະໃຫ້ເກີດລູກມັນກໍດີຕົນ ບໍ່ຮູ້ນະຈະເຮັດ. ມີຕົ້ນໄມ້ທຳມະຊາດ ຕົ້ນໄມ້ໃຫຍ່ໆ ແບບນີ້ ສວນຂອງໃໝ່. ອັນນີ້ນີ້ປູກກ້ວຍນ້ຳວ້າເນາະ ກ້ວຍນ້ຳເນາະ. ອັນນີ້ນີ້ປູກເສີມປະໄວ້ ເພາະວ່າຕອນນັ້ນຫັ້ນ ຕົ້ນໝາກໄມ້ກໍຍັງນ້ອຍຢູ່ ເລີຍປູກປະໄວ້ ຊ້ອນໄວ້ເດ້ ກ້ວຍນ້ຳ. ໂອ້ຍ ຢ່າມືດເນາະ ກ້ວຍນ້ຳເນາະ ຫວີໃຫຍ່. ບໍ່ຢາກແຈ້ງຕິ ປູກປະສົມປະສານ ຕົ້ນກ້ວຍ. ອັນນີ້ນີ້ ປີກ້ວຍນ້ຳນີ້ກໍໄດ້ຂາຍເດີ້ ເພາະວ່າເຂົາເຈົ້າໄປກິນດອງເຮັດຊາເນາະ ເຮົາກໍໄດ້ຂາຍຄືກັນ ເປັນໂລ ໂລ 3000 ກີບ ເມື່ອປີນະ. ໂອ້ ຕອນນີ້ສຸກໜ້ອຍໜຶ່ງແລ້ວເນາະ ເລີ່ມເຫຼືອງໄດ້ລະ ເປັນຫຼາຍ ມີຫຼາຍແນວຢູ່. ຢາກເຫັນວິວສວນເນາະ ອັນນີ້ ເປັນແບບນີ້ ເປັນເສົາໄຟຟ້າເນາະ ເປັນມຸງຄາ. ໄປ. ນີ້ ຕອນນີ້ກ້ວຍສຸກແລ້ວເນາະ ຕອນນີ້ກ້ວຍນ້ຳ ກ້ວຍສຸກແລ້ວ ສຸກກັບຕົ້ນເລີຍ. ຂ້າງໃນນີ້ຈະເປັນສຸກທຳມະຊາດ ທຸກແນວຢູ່ສວນນີ້ເກັບມາກິນໄດ້ໝົດ. ນີ້ ອັນນີ້ກຳລັງຈໍດອກເນາະ ນີ້ ກຳລັງເປັນດອກເນາະ ເປັນລາຍ ກຳລັງເລີ່ມເປັນໝົດ. ເອົາ ເປັນແນວໃດແລ້ວກໍພາກັນເຂົ້າມາເບິ່ງເດີ ເບິ່ງຊົມເດີ. ຄັນຖ້າບ່ອນໃດຖືກໃຈແລ້ວໃຫ້ກົດໄລກົດແຊໃຫ້ໃນເດີ ຊ່ອງໃນດອຍສະຫວັນເດີ. ຢ່າລືມເຂົ້າມາກົດໄລກົດແຊໃຫ້ໃນເດີ. ຂອບໃຈທຸກຄົນ.